ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ສະບາຍດີພີ່ນ້ອງທາງຝັ່ງລາວ, ສະບາຍດີພີ່ນ້ອງທາງຝັ່ງໄທເນາະ. ມື້ນີ້ບ່າວອິດກໍຊິມາເວົ້າເລື່ອງກ່ຽວກັບຫຼາຍຄົນ ພີ່ນ້ອງຄົນລາວທີ່ມາຂາຍແຮງງານໃນໄທນະ ແລ້ວໂດນດູຖູກຈາກຄົນລາວດ້ວຍກັນເນາະ ເນາະ ທີ່ມອງວ່າຄົນລາວມາເຮັດງານໃນໄທນີ້ເປັນຂີ້ຂ້າ ເສຍກຽດ ເສຍສັກສີເນາະ. ຫົວຂໍ້ກໍປະມານນີ້ພີ່ນ້ອງ, ກໍຈະໄປຮັບຊົມຄລິບ ກໍຝາກກົດໄລກົດແຊ ກົດຕິດຕາມບ່າວອິດນຳແດ່ເນາະ ເພື່ອເປັນກຳລັງໃຈໃຫ້ບ່າວອິດເຮັດຄລິບຕໍ່ໄປພີ່ນ້ອງ. ມັນມີຄົນລາວຄົນໜຶ່ງເນາະ ທີ່ລາວທຳງານເປັນເຮັດອາຫານໃນຮ້ານອາຫານນະພີ່ນ້ອງ ຫຼືວ່າໃນໂຮງແຮມ ເຮັດອາຫານໃຫ້ເຂົາຫັ້ນນະເນາະ. ແລ້ວກໍມີ ລາວກໍເຮັດຄລິບຕາມສະໄຕຂອງລາວໄດ້ລົງໄປ ແລ້ວກໍມີຄົນລາວຄົນໜຶ່ງເນາະ ອາດຈະອາຍຸປະມານ 20-30 ນີ້ພີ່ນ້ອງ ອາດຈະເປັນມະນຸດຖ້ຳ ບໍ່ເຄີຍອອກຈາກບ້ານຈາກເມືອງເນາະ ແລ້ວກໍມາເວົ້າໃຫ້ເຂົາເນາະ ເພາະວ່າເຂົາເຮັດງານຢູ່ໃນເມືອງໄທ ແລ້ວກະເພິ່ນນີ້ຢູ່ລາວເນາະ ແລ້ວກະໄປຄອມເມັນໃນຄລິບເຂົາບອກວ່າ ຂ້ອຍບໍ່ໄປດອກ ໄປເຮັດວຽກຢູ່ໄທເນາະ ໄປເຮັດວຽກຢູ່ລາວ ຢູ່ໄທ ເສຍກຽດ ເສຍສັກສີ ປະມານນັ້ນພີ່ນ້ອງ ເພິ່ນເວົ້າ ເຂົາກຽດໃຫຍ່ເນາະ ອາດຈະເປັນກຽດໃຫຍ່. ບ່າວອິດກະຊິມາເວົ້າເນາະ ເນາະ ກ່ຽວກັບຄົນລາວເຮັດງານໃນໄທ ມັນບໍ່ມີກຽດມີສັກສີ ລາວວ່າເນາະ. ການທີ່ເຮົາເຮັດເງິນມາຂາຍແຮງງານຢູ່ໃນປະເທດໄທ ມີເງິນລ້ຽງຄອບຄົວ ມີຢູ່ມີກິນເນາະ ຫຼືວ່າຊື້ສິ່ງຂອງອື່ນໆອີກມາກມາຍເນາະ. ຫຼາຍຄົນເຂົາພູມໃຈທີ່ເຂົາເຮັດໄດ້ມາຂາຍແຮງງານ ບໍ່ແມ່ນຊິຖືກຂູດຂີ້ຂູດຮີດເນາະ. ເຮົາມາເຮັດງານໃຫ້ເຂົາ ເຂົາກໍຕອບແທນດ້ວຍເງິນ ເຂົາໃຫ້ເຮົາເນາະ ຕອບແທນຄືກັນ. ເຊິ່ງເຮົາເຮັດງານກໍດ້ວຍຄວາມພໍໃຈ ເຂົາຈ້າງສ່ຳໃດ ເຮົາກໍເຮັດງານໃຫ້ສ່ຳໃດ ກໍມີຄວາມສົມດຸນກັນເນາະ. ຄ່າແຮງເຮົາເຮັດງານ ບໍ່ໄດ້ຂູດຂີ້ຂູດຮີດຄືເຈົ້າວ່າເນາະ ເນາະ. ເຂົາກໍຕອບແທນເຮົາໂດຍເປັນເງິນ ໂດຍເຮົາທີ່ເຮົາເຮັດງານໃຫ້ຫົວໜ້າ ມີຜົນງານອອກມາດີເນາະ. ກໍມີແຕ່ມະນຸດຖ້ຳນະພີ່ນ້ອງ ທີ່ກ້າເວົ້າແບບນີ້ນະ ວ່າເສຍກຽດເສຍສັກສີເນາະ ໂດຍສະເພາະນະເປັນແມ່ບ້ານອີ່ຫຍັງຫັ້ນນະ ເພິ່ນວ່າເນາະ. ອາດຈະເປັນແມ່ບ້ານເຂົາກໍບໍ່ໄດ້ເສຍກຽດເສຍສັກສີດອກພີ່ນ້ອງ ທຸກຢ່າງມັນກະແລກດ້ວຍເຫື່ອດ້ວຍແຮງມາເຮັດງານ ແລກກັບເງິນຂອງເຂົາເຈົ້າຫັ້ນນະ. ທຸກຄົນລ້ວນແຕ່ເຮັດງານເບິດທັງສິ້ນ ມີໃຜບໍ່ເຮັດງານນີ້ເນາະ. ບາງຄົນບໍ່ເຮັດດ້ວຍຕົວເອງກໍໃຊ້ເງິນເຮັດເນາະ ບາງຄົນບໍ່ໃຊ້ເງິນເຮັດກໍໃຊ້ສະໝອງເຮັດ ຫຼາຍຢ່າງ. ຄົນທຸກຄົນລ້ວນແຕ່ເຮັດງານທັງສິ້ນເນາະ ເນາະ. ຂະໜາດຜູ້ເວົ້າຫັ້ນນະ ບໍ່ຮູ້ວ່າເຮັດງານບໍ່ ຫຼືວ່າແນວໃດ ທຸກຄົນ ບໍ່ວ່າຈະເປັນຄົນປະເທດໃດໃນໂລກນີ້ ເຂົາກໍຍ່ອມເຮັດວຽກຄືກັນເບິດເນາະ ເຮັດວຽກເພື່ອລ້ຽງຊີບຕົວເອງ ຫາເງິນເພື່ອລ້ຽງຊີບ ເພື່ອດຳເນີນຊີວິດການເປັນຢູ່ເນາະ ພີ່ນ້ອງເນາະ. ຄົນໄທຫຼາຍຄົນເຂົາກໍໄປເຮັດວຽກຢູ່ຕ່າງປະເທດ ບໍ່ແມ່ນຊິມີແຕ່ບ້ານເຮົາເນາະ ບໍ່ແມ່ນຊິມີແຕ່ປະເທດລາວເຮົາທີ່ອອກໄປເຮັດງານຢູ່ຕ່າງປະເທດ ແລ້ວເສຍກຽດເສຍສັກສີ. ກໍມີຫຼາຍປະເທດທີ່ເຂົາໄປເຮັດວຽກຢູ່ຕ່າງປະເທດ ໄດ້ເງິນກັບມາສົ່ງບ້ານ ຊື້ບ້ານຊື້ລົດຢູ່ໃນປະເທດຂອງເຂົາ. ມັນບໍ່ແມ່ນການເສຍກຽດເສຍສັກສີດອກພີ່ນ້ອງ. ຖ້າຄິດແບບນີ້ນະ ກໍຄື ໂອ້ ອາດຈະເປັນມະນຸດຖ້ຳຫຼາຍພັນປີພີ່ນ້ອງ ບໍ່ເຄີຍອອກຈາກບ້ານຈາກເມືອງ ຢູ່ແຕ່ບ້ານແຕ່ເມືອງເນາະ ແລ້ວກໍໄປເວົ້າໃຫ້ຄົນນັ້ນຄົນນີ້ວ່າເປັນຂີ້ຂ້າແນວນັ້ນ ເສຍສັກສີບໍ່ ຫຼືວ່າແນວໃດຕ່າງໆ ເພິ່ນວ່າ ນີ້ເປັນຄວາມຄິດມະນຸດຖ້ຳເລີຍ ມີແຕ່ຄວາມຄິດມະນຸດຖ້ຳແບບນີ້ພີ່ນ້ອງເນາະ. ມາຂາຍແຮງງານຢູ່ໃນປະເທດໄທ ລ້ວນແຕ່ຈຸດປະສົງດຽວກັນເລີຍ ກໍຄືຫາເງິນຫາຄຳເນາະ ເອົາເຫື່ອເອົາແຮງມາແລກເອົາ ເພາະວ່າເຮົາມັນກໍເປັນແບບນັ້ນແຫຼະ. ຫຼາຍຄົນກໍຮູ້ຈັກວ່າປະເທດລາວເຮົາເປັນແນວໃດເນາະ ບອກວ່າເສຍກຽດເສຍສັກສີ ທຸກຄົນກໍມີເສຍກຽດເສຍສັກສີ ສັກສີຂອງມັນກໍຕ້ອງມີເບິດທຸກຄົນເນາະ. ເພາະສະນັ້ນແລ້ວ ຫຼາຍຄົນເບິດໂລກນີ້ເຂົາກໍເສຍສັກສີເບິດ ຄືເຈົ້າເນາະ ທົ່ວໂລກ ຄົນເບິດໂລກນີ້ເສຍກຽດເສຍສັກສີເບິດຄູ່ຄົນ ເພາະເຮັດງານຄືກັນເນາະ ຄືລາວຫັ້ນນະ. ແຕ່ກໍບໍ່ມາ ໄທ ຫຼືວ່າບໍ່ໄປຕ່າງປະເທດກໍດີຄືກັນ ຢູ່ບ້ານຫັ້ນ ຢູ່ເປັນມະນຸດຖ້ຳພັນປີເນາະ ຢູ່ບ້ານເຮົາຫັ້ນ ຢູ່ແບບນັ້ນແຫຼະພີ່ນ້ອງ ກໍດີຄືກັນ ບໍ່ຕ້ອງມາປະເທດໄທເນາະ. ຖ້າມາເຮັດງານຢູ່ໃນປະເທດໄທນີ້ ຄົນໄທກໍບໍ່ຕ້ອງການຄົນມະນຸດຖ້ຳແບບນີ້ນະພີ່ນ້ອງເນາະ. ອາດຈະມອງບໍ່ທັນເຫັນໂລກກວ້າງ ຫຼືວ່າຍັງຢູ່ແຕ່ຮູ ມັນກະແບບນີ້ແຫຼະພີ່ນ້ອງ ສະແດງຄວາມຄິດເຫັນມາ ມັນກະຕ່າງໝູ່ດອກນະພີ່ນ້ອງເນາະ. ຫຼາຍຄົນເຂົາໄປຫາເງິນຫາຄຳ ລ້ຽງຄອບລ້ຽງຄົວ ເຂົາຖືວ່າບ່າວວິກເປັນສິ່ງທີ່ດີ ເປັນສິ່ງທີ່ດີ ແລ້ວກະມີໂອກາດໄດ້ໄປເຫັນ ມີໂອກາດໄດ້ໄປຫາປະສົບການຈາກປະເທດອື່ນໆ ທີ່ເຮົາໄດ້ໄປສຶກສາ ໄປຫາເຮັດງານບ່ອນອື່ນ ມັນກະໄດ້ປະສົບການ ມີຄວາມຮູ້ຂຶ້ນເພີ່ມເຕີມເນາະພີ່ນ້ອງເນາະ. ບໍ່ແມ່ນຊິຢູ່ແຕ່ບ່ອນເກົ່າຄືບ້ານເຮົາຫັ້ນນະ ຄືມະນຸດຖ້ຳພັນປີ ມັນກະບໍ່ຮູ້ຈັກຫຍັງແລ້ວບາດນີ້ ບໍ່ຮູ້ຈັກ ໄປບໍ່ທັນເຂົາຫັ້ນນະພີ່ນ້ອງ. ແຕ່ໃນຮູເຮົາກະບໍ່ຈັກຫຍັງຫຼາຍ ໂລກເຂົາໄປຮອດໃສມາໃສຫັ້ນນະ ເຂົາບໍ່ຮູ້. ດີຄືກັນ ບໍ່ຕ້ອງມາໄທ ຄົນໄທເຂົາບໍ່ຕ້ອງການຄົນແບບນີ້ເນາະພີ່ນ້ອງເນາະ. ຖ້າວ່າມາໄທ ມາຫຼາຍຢູ່ປະເທດໄທນີ້ກະຫຼັງໃຫຍ່ ເປັນປະເດັນໃຫຍ່ກວ່ານີ້ອີກພີ່ນ້ອງ. ເຂົາກະອາດຈະຖືກຈັບປັບໃໝສົ່ງກັບບ້ານກະຄືເກົ່າແຫຼະພີ່ນ້ອງ ຖ້າມາເວົ້າແບບນີ້ຢູ່ປະເທດໄທນະ. ນີ້ໂຊກດີເພິ່ນຢູ່ປະເທດລາວເນາະພີ່ນ້ອງ ເພິ່ນຄອມເມັນເຂົ້າມາດ່າເຂົາ ແຊະເຂົາແນວນັ້ນແນວນີ້ເນາະ. ອາດຈະເປັນຄົນແບບວ່າບໍ່ໄດ້ຮຽນ ບໍ່ໄດ້ສຶກສາຫຍັງຫັ້ນນະ ຖືກເປົ່າຫົວ ເປົ່າສະໝອງກິນເບິດອະ. ການທີ່ຄົນລາວມາເຮັດງານຢູ່ໃນປະເທດໄທ ຫຼືວ່າປະເທດເກົາຫຼີ ປະເທດຍີ່ປຸ່ນ ຕົວຢ່າງວ່າຄົນໄທເຂົາໄປເຮັດຢູ່ປະເທດອິດສະຣາເອວ ເກົາຫຼີ ຍີ່ປຸ່ນ ເຂົາກໍໄປ ເຂົາຝາກເງິນກັບບ້ານໄປ ເປັນການກະຕຸ້ນເສດຖະກິດອີກຢ່າງໜຶ່ງ. ນີ້ຄືບ້ານເຮົານີ້ເນາະ ບໍ່ມີວຽກເຮັດງານທຳ ປະຊາກອນຄົນລາວກໍວ່າງງານຫຼາຍ ຄົນອອກນອກປະເທດນີ້ 3 ເດືອນທີ່ແລ້ວນີ້ ຄົນມາປະເທດໄທນີ້ 30,000 ກວ່າຄົນເນາະ 30,000 ກວ່າຄົນ ຫຼືວ່າ 70,000 ກວ່າຄົນ ຖ້າຈຳບໍ່ຜິດເນາະ. ເຂົາອອກມາຫາເງິນ ບາດນີ້ຄົນທີ່ສົ່ງກັບບ້ານ ສົ່ງເງິນກັບບ້ານແຕ່ລະເດືອນ ແຕ່ລະປີ ຈັກຮ້ອຍລ້ານເນາະ ຈັກຮ້ອຍລ້ານບາດ ຈັກພັນຮ້ອຍລ້ານບາດເນາະ ເພື່ອໄປກະຕຸ້ນເສດຖະກິດບ້ານເຮົາ ພໍປະຄອງຢູ່ທຸກວັນນີ້ ກໍຍ້ອນແຮງງານລາວທີ່ມາເຮັດງານໃນໄທ ສົ່ງກັບໄປປະເທດເຮົາ. ຖ້າບໍ່ມີແຮງງານພວກນີ້ ບ້ານເຮົາຊິເຮັດແນວໃດ? ຂະໜາດບ້ານເຮົາເອງຫັ້ນນະ ບໍ່ໄດ້ມາຂາຍແຮງງານຢູ່ໃນປະເທດໄທ ຄົນທີ່ບໍ່ໄດ້ມາຂາຍແຮງງານຢູ່ໃນປະເທດໄທ ຍັງໃຊ້ເງິນບາດເນາະ ຍັງໃຊ້ເງິນບາດຢູ່ບ້ານເຮົາ. ເປັນຫຍັງຄືບໍ່ໃຊ້ເງິນກີບ? ແຕ່ຄົນທີ່ມາແຊະເຂົາວ່າເສຍກຽດເສຍສັກສີ ເປັນຫຍັງຄືໃຊ້ເງິນບາດຢູ່ບ້ານເຮົາເນາະ? ໃຊ້ຈ່າຍເປັນເງິນບາດ. ຫຼາຍຄົນກໍເຮັດງານຢູ່ໃນປະເທດລາວຫັ້ນ ແຕ່ວ່າຮັບຄ່າແຮງເປັນເງິນບາດກໍມີ. ບໍ່ຮູ້ວ່າເປັນຫຍັງເນາະ. ກະດີຄືກັນ ອອກມາສະແດງຄວາມຄິດເຫັນແບບນີ້ ອາດຈະເປັນເປີດເຜີຍຕົວຕົນມະນຸດຖ້ຳ ອາດຊິຍັງອີກຫຼາຍທີ່ຄົນແບບນີ້ມານະເນາະ. ເຂົາບໍ່ຮູ້ວ່າເປັນແບບໃດມາຈັ່ງໃດ ໄດ້ຮຽນບໍ່ ຫຼືວ່າບໍ່ໄດ້ຮຽນບໍ່ນະ. ຖ້າຄົນໄດ້ຮຽນອາດຈະປະມານນີ້ ຖ້າວ່າຄົນບໍ່ໄດ້ຮຽນນະ ຈະປະມານນີ້ ຖ້າວ່າຄົນຮຽນແດ່ອາດຈະມີຄິດໄດ້ແດ່ໜ້ອຍໜຶ່ງເນາະ. ກະຊິປະມານນີ້ແຫຼະພີ່ນ້ອງ. ບ່າວວິກຄິດວ່າເຂົາພູມໃຈ ຄົນທີ່ເຂົາມາຂາຍແຮງງານໃນປະເທດໄທ ຫຼືວ່າໄປຂາຍແຮງງານຢູ່ປະເທດອື່ນ ເຂົາພູມໃຈທີ່ເຂົາເຮັດຫາເງິນໄດ້ ສົ່ງຄອບສົ່ງຄົວເຂົາມີຢູ່ມີກິນທຸກວັນນີ້ ລ້ຽງຄອບລ້ຽງຄົວເຂົາ ພໍ່ແມ່ລູກເຕົ້າ ຍາດຕິພີ່ນ້ອງເຂົາ ມີເງິນເຮັດເຮືອນເຮັດຊານເນາະ ໄດ້ລົດ ໄດ້ ຫຼາຍຄົນກໍໄດ້ປະສົບການ ໄດ້ອາຊີບມາເຮັດຢູ່ໃນປະເທດລາວເຮົາ ມາເຮັດຢູ່ບ້ານເຮົາ ໄດ້ອາຊີບມາຢູ່ຕ່າງປະເທດເນາະ ມັນມີຂໍ້ດີຫຼາຍຢ່າງເນາະ ກໍບໍ່ຄືມະນຸດຖ້ຳແບບນີ້ດອກ. ກໍປະມານນີ້ແຫຼະພີ່ນ້ອງ ກໍຝາກກົດແຊ ກົດຕິດຕາມບ່າວວິກເນາະ ເພື່ອເປັນກຳລັງໃຈໃຫ້ບ່າວວິກເຮັດຄລິບຕໍ່ໄປພີ່ນ້ອງ. ໃຜຢາກສະໜັບສະໜູນຊ່ອງບ່າວວິກ ກໍສາມາດກົດຊຸບເປີແຕັງ ຫຼືວ່າກົດສະໝັກສະມາຊິກ ເພື່ອເປັນກຳລັງໃຈໃຫ້ບ່າວວິກເຮັດຄລິບຕໍ່ໄປນະພີ່ນ້ອງເນາະ. ສະບາຍດີ.